ດອກຈຳປານັ້ນຫຼື ໄດ້ຍິນ. ເຈົ້າ ທ່ານຜູ້ຊົມ ຕອນນີ້ເຮົາກໍຢູ່ທີ່ແຄມຂອງ ມາອັບເດດເບິ່ງໂຄງການກໍ່ສ້າງເສັ້ນທາງລຽບຕາມແຄມຂອງ ເຊິ່ງວ່າເປັນໂຄງການເຟສ 2 ຂອງນະຄອນຫຼວງວຽງຈັນ ແລ້ວກະຕາຝັ່ງກັນເຈື່ອນ. ເຮົາມາເຫັນນີ້ ເພິ່ນວາງທໍ່ເນາະ ວາງທໍ່ ທໍ່ລະບາຍນ້ຳຂ້າງທາງ ກະເປັນທໍ່ປະມານນີ້ເນາະ ນີ້ເນາະ ປະມານນີ້. ຈຸດນີ້ເພິ່ນບໍ່ໃຫ້ເອົາລົດເຂົ້າມາຄືແຕ່ກີ້ ບໍ່ໃຫ້ເອົາລົດເຂົ້າມາຄືແຕ່ກີ້ ເພິ່ນເລີ່ມເຮັດເປັນບ່ອນວາງທໍ່ ແລ້ວກໍບໍ່ມີບ່ອນເອົາລົດຂຶ້ນໄດ້ເນາະ. ສະນັ້ນກະ ເຮົາກະໄດ້ຍ່າງມາແບບນີ້ ແຕ່ກໍບໍ່ໄດ້ໄກຈາກເສັ້ນທາງໃຫຍ່ເຂົ້າມາເນາະ. ລ່າສຸດເຈົ້າກໍ ເຮົາເຫັນນຳກັນນີ້ແຫຼະເນາະ ສຳລັບເສັ້ນທາງ ມາອັບເດດໃນຄັ້ງນີ້ກໍຖືວ່າຍັງເປັນດິນແດງຢູ່ຄືເກົ່າເນາະ ຍັງເປັນເສັ້ນທາງດິນແດງ ຕ່າງແຕ່ວ່າເຮົາຈະເຫັນຕ່າງບ່ອນ ກໍຄືຈຸດທີ່ເພິ່ນວາງທໍ່ເນາະ ເພິ່ນກໍໄດ້ມີການວາງທໍ່ໄປແລ້ວ. ສຳລັບເລື່ອງທາງເບື້ອງແຄມຝັ່ງແມ່ນ້ຳຂອງ ໂຄງການຕາຝັ່ງກັນເຈື່ອນ ແນ່ນອນເຈົ້າທ່ານຜູ້ຊົມ ຈຸດນີ້ສ້າງສຳເລັດແລ້ວເນາະ ສຳເລັດແລ້ວ ແລ້ວແລ້ວ ແລ້ວກະຢູ່ຫັ້ນກະແມ່ນເປັນບ່ອນທ່າເຮືອເນາະເຈົ້າ ບ່ອນທ່າເຮືອຫຼັກ 4 ທ່າເຮືອຫຼັກ 4 ເດີ. ນີ້ກໍຈະປະມານນີ້. ດຽວນີ້ກໍ ໂອ້ ແຄມຂອງນະຄອນຫຼວງວຽງຈັນເຮົາກໍເລີ່ມມີຄວາມແປກຫູແປກຕາເພີ່ມຂຶ້ນ ແຕ່ກໍມີຄວາມແໜ້ນໜາຖາວອນ. ນ້ຳກໍຊິບໍ່ເກາະ ບໍ່ເຊາະ ບໍ່ເຈາະດິນເຈື່ອນຂອງເຮົາໄປຫຼາຍແລ້ວບາດນີ້. ແຕ່ກີ້ນີ້ມັນກໍເຈື່ອນເຂົ້າຫັ້ນແຫຼະ ຄັນບໍ່ເຮັດນີ້ ໂອ້ ນັບປີ ແຕ່ລະປີລະປີນີ້ ນ້ຳມັນກໍຈະເຊາະເຈື່ອນ ແຜ່ນດິນນະຄອນວຽງຈັນມັນກໍຈະກົນເຂົ້າເນາະ. ສະນັ້ນໃນການເຮັດຕາຝັ່ງກັນເຈື່ອນແບບນີ້ ມັນກໍຈະມີຈຸດດີໃຫ້ນະຄອນວຽງຈັນແໜ້ນໜາຖາວອນ ປ້ອງກັນແຜ່ນດິນເນາະ ບໍ່ໃຫ້ມັນແຄບເຂົ້າວ່າຊັ້ນຊະ ບໍ່ໃຫ້ນ້ຳຂອງມັນກວ້າງອອກ ສ່ຳນີ້ກໍໂອເຄແລ້ວ. ແລ້ວກໍເຮົາກໍມາໄດ້ເສັ້ນທາງເນາະເຈົ້າ ເຮົາກໍມາໄດ້ເສັ້ນທາງແຄມຂອງ ກໍຖືວ່າເປັນການບ່ອນລະບາຍລົດອອກໄປອີກ ນອກຈາກທີ່ເຮົາໄດ້ໃຊ້ເສັ້ນທາງດຽວຜ່ານມາ ເຮົາກໍຈະໄດ້ມີອີກເສັ້ນທາງເພີ່ມຂຶ້ນ ແລະກໍເປັນຈຸດບ່ອນທ່ອງທ່ຽວເພີ່ມຕື່ມ ເນື່ອງຈາກວ່າໂຄງການເຟສ 2 ນີ້ແມ່ນເປັນໂຄງການຕໍ່ຈາກໂຄງການເຟສທຳອິດເນາະ ນັບຕັ້ງແຕ່ພຸ້ນນະ ເສັ້ນທາງລຽບຕາມແຄມຂອງ ແຕ່ສີໄຄມາຈົນມາຮອດແຖວອັນ ມາຮອດອັນນັ້ນ ປາກປ່າສັກເນາະເຈົ້າ. ນອກຈາກນັ້ນກໍລຽບມາ ແລ້ວມາຮອດພີ້ລະ ແຖວທາງສວນເຈົ້າອະນຸວົງ ເປັນເຟສທຳອິດເນາະ. ຕໍ່ມາເຟສ 2 ຕໍ່ຈາກທ່າບ່ອນເຂດຫຼັກ 4 ບ່ອນໂຮງແຮມ ບ່ອນຈັນພາເດດ ກາຍເຂົ້າມາອີກເນາະ ມັນຈະມີອີກຕຶກໜຶ່ງຢູ່ນີ້ເນາະ ກະເປັນ ຖືວ່າເປັນເຟສ 2 ໃນການກໍ່ສ້າງເສັ້ນທາງເຂົ້າມາ. ເອົາລະເຈົ້າທ່ານຜູ້ຊົມ ແອດມິນແທ້ກໍບໍ່ຄ່ອຍເຫັນໜ້າຈໍປານໃດ ເນື່ອງຈາກວ່າຕອນນີ້ແສງແດດເຈິດຈ້າແຮງຂະໜາດເນາະ. ດຽວເຮົາກໍຊິໃຫ້ເບິ່ງພາບບັນຍາກາດຕາມແຄມແມ່ນ້ຳຂອງນີ້ແຫຼະ ນຳກັນນີ້ນະ. ຕອນນີ້ເຮົາກໍເຫັນວ່າມີເຮືອ ໂອ້ຍ ບໍ່ເຫັນໜ້າຈໍເດີເຈົ້າ ອາດຈະໄດ້ພາບບໍ່ງາມບໍ່ຈັກນີ້. ເຮົາເຫັນວ່າມີເຮືອຂອງພໍ່ແມ່ພີ່ນ້ອງປະຊາຊົນເນາະ ທັງລາວທັງຝັ່ງນັ້ນແຫຼະເຈົ້າ ທັງຝັ່ງເບື້ອງວຽງຈັນ ທັງຝັ່ງເບື້ອງສີຊຽງໃໝ່ນີ້ ເຮືອຫາປາ ຊາວປະມົງກໍຫາກິນຕາມລຳແມ່ນ້ຳຂອງນີ້ແຫຼະ ຄືຈຸດດີເນາະ. ຝັ່ງນັ້ນກໍຄືກັນເດ້ ບໍ່ແມ່ນມີແຕ່ຝັ່ງວຽງຈັນເຮົາເດ້ເນາະ ຝັ່ງສີຊຽງໃໝ່ເພິ່ນກໍຫາຄືກັນເດ້ ເຮົາເບິ່ງເຮົາກໍເຫັນຢູ່ພຸ້ນ. ນີ້ ປະມານນີ້ລະເຈົ້າ ເຫັນຜູ້ຄົນເຂົ້າມາ ແລ້ວກໍອີກຢ່າງໜຶ່ງ ມາເບື້ອງນີ້ ບາດນີ້ເຈົ້າ ມາເບື້ອງນີ້. ຂໍໂທດເດີ ຖ້າຫາກພາບມັນບໍ່ໂອເຄ ເພາະວ່າ ໂອ້ ບໍ່ເຫັນໜ້າຈໍ ມັນແຕກ ເບິ່ງແສງແດດມັນຕອບ ມັນຕາເວັນມັນໃກ້ ແສງຕາເວັນມັນໃກ້ຊິ ເຈັບຕາ ເຈັບຕາ ມັນໃກ້ຊິຕົກດິນນະເນາະ. ເບື້ອງນັ້ນເຂົາກໍເຮັດຄືກັນເດີ ຕາຝັ່ງກັນເຈື່ອນ ສີຊຽງໃໝ່ນະ ເບິ່ງ ແຕ່ວ່າແອດມິນແທ້ ມັນ ນ້ຳ ແສງແດດຖືກແສງດວງຕາເວັນຕອບໃສ່ແສງ ຕອບໃສ່ນ້ຳ ເຮັດໃຫ້ແດດຕາເນາະ. ເບື້ອງນັ້ນເຂົາກໍເຮັດຄືກັນເດີ ຕາຝັ່ງກັນເຈື່ອນນີ້ກຳລັງເຮັດຢູ່ຕອນນີ້ ກຳລັງເຮັດຢູ່. ເອົາ ປົກປັກຮັກສາເນາະ ດິນດອນຕອນຫຍ້າ ຄືວ່າ ນີ້ນ້ຳມັນກໍຈະຄົງທີ່ ເວລາຝົນຕົກແຮງນ້ຳຖ້ວມຄືແຕ່ລະປີຜ່ານມານີ້ ປີກາຍນີ້ ໂອ້ ຖ້ວມຂຶ້ນມາສູງເດ້ ປີກາຍໜັກສົມຄວນເນາະ. ອັນນັ້ນແຫຼະ ມັນກໍຄ່ອຍເກາະຄ່ອຍກົ່ນໄປ. ສະນັ້ນ ເມື່ອເຮັດກັບຕາຝັ່ງກັນເຈື່ອນນະ ມັນກໍຈະເປັນຈຸດດີ. ທ່ານຜູ້ຊົມເຫັນບໍ່ວ່ານີ້ເຂົາກໍມາຊິດເບັດຢູ່ນີ້ເນາະ ມາຊິດເບັດ. ສຳລັບນະຄອນຫຼວງວຽງຈັນເຮົາ ຝັ່ງລາວເຮົາເນາະ ຕາມທີ່ເຮົາໄດ້ເຄີຍສະເໜີຜ່ານມາ ເວົ້າຜ່ານມາກ່ຽວກັບໂຄງການຕາຝັ່ງກັນເຈື່ອນນີ້ນະເຈົ້າ ທ່ານຜູ້ຊົມ ໝາຍຄວາມວ່າມີຫຼາຍຊັ້ນເດີເຈົ້າເນາະ ມີຫຼາຍຊັ້ນ ປະມານສີ່ຫ້າຊັ້ນພຸ້ນໃດ໋. ຕາມທີ່ຊ່ວງໜຶ່ງແອດມິນກໍລົງໄປພຸ້ນລະ ຄັນໃຜເບິ່ງຄລິບເກົ່າກໍຈະເຫັນວ່າ ຈະມີປະເພດພວກຊັ້ນເອົາກ້ອນຫີນວາງໆໆໆ ເປັນກ້ອນຫີນໃຫຍ່ເນາະ ວາງລຽບຕາມອັນນັ້ນໄປເນາະ. ແລ້ວກະຊັ້ນຕໍ່ມາອີກ ເພິ່ນກະປູເປັນແທ່ນເນາະ. ແລ້ວຂຶ້ນມາອີກຊັ້ນທີສອງ ກະແມ່ນເປັນກ້ອນຫີນທີ່ເອົາໃສ່ຕາໜ່າງ ປະມານວ່າຕາໜ່າງເນາະ. ຊັ້ນທີສາມກະຄືກັນ ໃສ່ຕາໜ່າງກ້ອນຫີນໃຫຍ່ ຂຶ້ນມາແລ້ວກະເປັນພາກຊັ້ນທີສີ່ ອັນນີ້ຊັ້ນທີຫ້າ ຊັ້ນສີ່ຫ້ານີ້ແຫຼະ ນີ້ເນາະ ເອີ້ນຈັ່ງໃດກະວ່າ ເພາະວ່າຫ້າມາຮອດພີ້ເນາະ. ຊັ້ນທີສີ່ຊະ ຫ້າຂຶ້ນມາເທິງນີ້ ອັນນີ້ເພິ່ນກະວາງເປັນດິນບລັອກເນາະ ດິນບລັອກແບບບໍ່ແລ້ວເດ້ນີ້ ມັນກະມີກ້ອນຫີນຢູ່ທາງໃນນີ້ ກ້ອນຫີນນ້ອຍໆ ໃສ່ ແລ້ວໂຕນີ້ກະແມ່ນເປັນທາງທີ່ຍ່າງເປັນທາງຄອນກຣີດ ຍ່າງສຸດ. ໂດຍລວມແລ້ວກະ ໂອ້ ງົບປະມານບໍ່ແມ່ນໜ້ອຍໃນການລົງທຶນເຮັດນີ້ ແລ້ວກະແໜ້ນໜາຖາວອນຕາມເຮົາວັດດ້ວຍສາຍຕາ ບວກກັບເຮົາສຳຜັດໄດ້ເຈົ້າທ່ານຜູ້ຊົມ ແໜ້ນໜາຖາວອນອີ່ຫຼີເນາະ. ຈັ່ງຊີ້ກະຄັກ ນີ້ແຫຼະ ຖືວ່າເປັນໂຄງການດີໆ ທີ່ວ່າເກີດຂຶ້ນຢູ່ບ້ານເຮົາເນາະ ບໍ່ແມ່ນວ່າແຕ່ສ້າງຕຶກອາຄານຫຍັງດອກ ມັນຕ້ອງເວົ້າເລື່ອງຄົງທົນຍາວນານ ເຊັ່ນລູກເຊັ່ນຫຼານ ເຊັ່ນຕະຫຼອດໄປເນາະ. ແຜ່ນດິນລາວເຮົາຕ້ອງຄົງຢູ່ຕະຫຼອດໄປ ບໍ່ວ່າຈະຢູ່ໃນຍຸກໃດ ກະຢ່າຂໍໃຫ້ເປັນລາວໂດຍສົມບູນເຮົາ ແບບນີ້ເນາະ. ສ່ວນວ່ານີ້ກະ ໂອ້ຍ ຈະແມ່ນໄດ້ທຳເລເງິນທຳເລຄຳແທ້ໆເນາະ. The Riverfront The Riverfront ເນາະ ເປັນອາພາດເມັນຕິນີ້ ເປັນໂຮງແຮມອາພາດເມັນ. ດຽວເຮົາຊິຍ່າງໄປເບິ່ງ. ເມື່ອກີ້ເຮົາຊູມໃຫ້ເບິ່ງໄດ້ແລ້ວເນາະ ອັນນັ້ນເນາະ. ດຽວ ຫຼືວ່າເຮົາຊິໄປເບື້ອງນັ້ນບໍ່ເນາະ? ພໍ ໂອເຄ ເຮົາມາເບື້ອງນີ້ກ່ອນ ເພາະວ່າເບື້ອງນີ້ມັນຈະເປັນທາງອັນນັ້ນໄດ໋ ວັດຊອກວັດສົບ. ຊຸດກ່ອນເຮົາມານີ້ກະຍັງບໍ່ທັນໄດ້ປູເດ້. ຄວາມໝາຍກໍຄືເພິ່ນເປັນແຕ່ຂີ້ຊາຍຫັ້ນນະ ເພາະວ່າເອົາຊາຍຂຶ້ນມາປົກມາຖົມເນາະ ເປັນແຕ່ຂີ້ຊາຍ ແລ້ວກະຕໍ່ມາເພິ່ນກໍເອົາແຜ່ນຢາງປົກ ແລ້ວກະມີແຜ່ນປະເພດພວກອັນນ່າ ຄ້າຍໆຄືເຈ້ຍ ແຕ່ມັນບໍ່ແມ່ນເຈ້ຍເນາະ ມາປົກອີກຊັ້ນໜຶ່ງ ກ່ອນຈະລົງເບສຄອດ ແລ້ວກໍຈະຄ່ອຍປູຫຍັງຕ່າງໆ ປະມານນັ້ນແຫຼະເຈົ້າເນາະ. ມາທ່ຽວນີ້ເຮົາໄປເບິ່ງນຳກັນວ່າເປັນແນວໃດ. ໂອ້ ນີ້ຖືວ່າເຮັດໃໝ່ເດ້ນີ້ ຕັ້ງຢູ່ແຄມຂອງ. ໂອ້ ບັນຍາກາດດີແທ້ເນາະ ເຮັດແບບນີ້ ມັນກໍງາມຫັ້ນແຫຼະ. ໃຜໄດ້ຫ້ອງນີ້ຄັກແທ້ນີ້ນະເນາະ ປິ່ນໜ້າເຂົ້າມານີ້ ຊິດເບັດ. ໃຜມັກກໍມັກແທ້ໆ ໃນການຊິດບວກຊິດເບັດ. ລົມພັດມາ ເຖິງແມ່ນວ່າແສງແດດເນາະທ່ານຜູ້ຊົມ ແສງແດດມັນສ່ອງໃສ່ໜ້າໃສ່ຕາເຮົາຄັກໆເລີຍແຫຼະ. ແຕ່ວ່າບັນຍາກາດໃນຕອນທີ່ເຮົາຢູ່ຕອນນີ້ນີ້ກະ 5 ໂມງຍັງເນາະ ທີ່ວ່າຄັນບໍ່ມີລົມນີ້ຮ້ອນ ຮັບຮອງວ່າຮ້ອນແທ້ເນາະ ຄັນບໍ່ມີລົມນີ້. ແຕ່ວ່າຕອນນີ້ມັນມີລົມພັດມາເຢັນສະຫວາຍສະຫວາຍ ຕອບກັບແສງແດດ ບາງເທື່ອກໍວູບວາບຢູ່ບາດໜຶ່ງ ຈັ່ງຊີ້ນະ ກໍພໍຍ່າງໄດ້ເຈົ້າ ພໍຍ່າງໄດ້ ພໍຍ່າງໄດ້ ພໍໂອເຄ. ຝັ່ງນັ້ນກໍເຮັດອອກມາຮອດຈຸດນີ້ເນາະ ແຕ່ເບື້ອງເຮົານີ້ເຮົາເຫັນຫຼາຍເດີເຈົ້າ ໃນການທີ່ເຮັດຕາຝັ່ງກັນເຈື່ອນນີ້ ມີທາງລົງພ້ອມເນາະ ເພາະວ່ານອກຈາກຈະເປັນຕາຝັ່ງກັນເຈື່ອນແລ້ວນີ້ນະ ເພິ່ນກໍຈະເຮັດຄ້າຍໆຄືກັນກັບຢູ່ແຖວບ່ອນທາງສວນເຈົ້າອະນຸວົງເນາະ ກະສັດຂອງລາວເຮົາເນາະ ຜູ້ທີ່ຍິ່ງໃຫຍ່ຂອງລາວເຮົາ ເຈົ້າອະນຸວົງ. ນີ້ເພິ່ນກໍຈັ່ງເຮັດທາງລົງໄປແບບນັ້ນ ແລ້ວກໍຊິປູຢາງ ປູຄອນກຣີດ ແລ້ວກໍບາງບ່ອນທີ່ມັນແບບວ່າຕອນນີ້ມັນກວ້າງຊີ້ ກໍເຮັດເປັນສວນ ເຮັດເປັນສວນສາທາລະນະ ໃຫ້ຜູ້ຄົນມາຍ່າງອອກກຳລັງກາຍ ມາຫຼິ້ນໃນຍາມຄ່ຳຄືນຫຍັງຕ່າງໆຫັ້ນແຫຼະ. ຢ່າລືມໃສ່ໄຟໃຫ້ມັນຮຸ່ງແຈ້ງນີ້ເດີເຈົ້າ ໃສ່ດອກໄຟນີ້ເນາະ ມັນຈັ່ງຊິເປັນຕາເບິ່ງ ມັນແຈ້ງໃສ ໃຜກໍຢາກຍ່າງ ຫຼຸດຜ່ອນໂຈນດຶງກະເປົາຄົນຄູ່ມື້ນີ້ ມັນເວົ້າເລື່ອງຫາກິນຕ່າງກັນ. ບາງຄົນກໍຫາກິນບົນຄວາມລຳບາກຂອງຄົນອື່ນ. ຂໍໃຫ້ຕົວເອງຢູ່ລອດ, ຂໍໃຫ້ຕົວເອງໄດ້ດີກໍເປັນພໍຕົວເອງ. ໃຜຊິທຸກຊິຍາກ, ໃຜຊິລຳບາກເດືອດຮ້ອນກໍຊ່າງມັນ. ບາງຄົນເຂົາຄິດແບບນັ້ນ. ສະນັ້ນມັນກໍມີຫຼາຍກຸ່ມຄົນ, ກໍຕ້ອງໃສ່ໄຟຫັ້ນແຫຼະ, ໄຟເຍືອງທາງໃຫ້ມັນສະຫວ່າງໄສໄຫວ. ນະຄອນຫຼວງວຽງຈັນໃດນີ້ເນາະເຈົ້າ. ດຽວນີ້ເຮົາກໍເຫັນວ່າ ໂອ້ຍ ນະຄອນວຽງຈັນເຮົານີ້ ບໍ່ເຂົ້າໃຈຄືກັນ ມັນເປັນຍ້ອນອີ່ຫຍັງເນາະ. ໄດ້ຍິນເຂົາເຈົ້າເວົ້າ ເຂົາເຈົ້າວ່າ ຂະໜາດວ່າເປັນ Battery of Asia ຄືວ່າມືດແທ້. ເຂົາເວົ້າຈັ່ງຊັ້ນໃດ໋. ເຮົາກໍຊິບໍ່ຄິດແດ່ບໍ່ວ່າເນາະ. ແຕ່ກີ້ຍັງຮຸ່ງແຈ້ງກວ່າດຽວນີ້ຊ້ຳນະ ແຕ່ກີ້ໃດ໋. ອັນນີ້ເຮົາເວົ້າຄວາມຈິງເນາະ. ເພິ່ນວ່າການຕຳໜິໃນເຊີງທີ່ສ້າງສັນເປັນສິ່ງທີ່ດີ, ບໍ່ແມ່ນຕຳໜິເພື່ອທຳຮ້າຍ ທຳລາຍ ບໍ່ແມ່ນເນາະ. ຕຳໜິເພື່ອໃຫ້ມັນມີທາງທີ່ຂຶ້ນດີ. ຄືທ່ານປະທານປະເທດ ທ່ານ ທອງລຸນ ສີສຸລິດ ເພິ່ນກໍຍັງເວົ້າວ່າ ຊ່ວຍກັນເປັນຫູເປັນຕາ ຕຳໜິສົ່ງຂ່າວ ແນວໃດຖືກ ແນວໃດຜິດຕ່າງໆ ເພື່ອຈະມີການພັດທະນາເພີ່ມຂຶ້ນ. ເພິ່ນກໍເປີດໂອກາດໃຫ້ເວົ້າຢູ່, ບໍ່ແມ່ນວ່າຄົນລາວເວົ້າບໍ່ໄດ້ ບໍ່ແມ່ນ, ເວົ້າໄດ້ ແຕ່ວ່າເຈົ້າກໍຕ້ອງເວົ້າໃນທາງທີ່ມັນມີຂໍ້ມູນຊັດເຈນ ມີຫຼັກຖານ ບໍ່ເປັນການທີ່ທຳຮ້າຍກັນຊີ້ນະເຈົ້າ ທ່ານຜູ້ຊົມ. ມັນຍັງຊິເວົ້າບໍ່ໄດ້ເນາະ. ເຮົາກໍຢູ່ທາງທຳມາຫາກິນ ປະມານນັ້ນແຫຼະ. ເອົາມານີ້ກໍແມ່ນເປັນວັດສົບເນາະ. ແຕ່ກີ້ນີ້ຕອນໜຶ່ງແອດມິນມາແຕ່ຖາມຈົວນ້ອຍໂນວິສ ເພິ່ນວ່າກ່ອນຍັງບໍ່ທັນໄດ້ເຮັດນີ້ຂຶ້ນມານີ້ ນີ້ມັນກໍເປັນແຄມແມ່ນຝັງໄປເບິດເລີຍນີ້ເນາະ. ແລ້ວກໍຈະມີສາລາບໍ່ ແຄມນ້ຳ. ບັດນີ້ວັດນີ້ ກຳແພງວັດນີ້ ມັນຈະອອກມານອກພີ້ເນາະ, ກຳແພງວັດຈະອອກມາໜ້ອຍໜຶ່ງຫັ້ນນະ. ແລ້ວກໍຫຼັງຈາກທີ່ວ່າເຮັດໂຄງການ ມີໂຄງການເກີດຂຶ້ນນະ ທາງກໍເລີຍແບບວ່າຕັດທາງເນາະ, ຕັດທາງໃສ່ວັດ ກໍເລີຍຫຍັບເຂົ້າໄປພຸ້ນ. ກໍຍັງໜ້ອຍໜຶ່ງເດ້ນີ້ ວັດເພິ່ນນີ້ ເປັນວັດສົບເນາະ, ວັດສົບ. ວັດສົບນີ້ຍັງຂຶ້ນຢູ່ກັບເມືອງສີນາກເລີຍເນາະ, ສີສັດຕະນາກເລີຍນີ້. ນະຄອນຫຼວງວຽງຈັນ ຄູບາຈົວນ້ອຍສີດລົດ ສີດລົດ. ນີ້ ດຽວນີ້ນະຄອນວຽງຈັນເຮົາມັນມີຈັກ ສ ເຈົ້າທ່ານຜູ້ຊົມ? ມີຫົກ ສ ບໍ່ ຫຼືຫ້າ ສ ຈື່ບໍ່ຜິດ ບໍ່ຈື່ປານໃດ. ສ ສະຫວ່າງ ສ ສະເໜ່ ສ ສະອາດ ສ ສະຫງົບ ແລ້ວກໍອີ່ຫຍັງເກາະ ສ ຫຍັງອີກອັນໜຶ່ງ ໂອ້ຍ ລືມແລ້ວ ເຫັນບໍ່? ບໍ່ໄດ້ເວົ້າດົນເດ ກໍເລີຍລືມ. ມີປະມານສີ່ຫ້າ ສ ນີ້ແຫຼະເນາະ. ແຕ່ວ່າດຽວນີ້ເຮົາເຮັດໄດ້ຈັກ ສ ແລ້ວນີ້ນະເນາະ, ກະເບິ່ງຕາມຄວາມເປັນຈິງນຳກັນ ເຮົາເຮັດໄດ້ຈັກ ສ ແລ້ວ. ອັນນີ້ກະ ຈັ່ງໃດກະຂໍເປັນກຳລັງໃຈໃຫ້ທຸກພາກສ່ວນໃນການສ້າງສາພັດທະນາປະເທດຊາດ. ສິ່ງທີ່ສຳຄັນນີ້ ຖ້າຫາກປະເທດຊາດເຮົາມັນມີການພັດທະນາຂຶ້ນ ເສັ້ນທອງເສັ້ນທາງ ຖະໜົນທາງດີຂຶ້ນ, ເອົາເສັ້ນທາງນີ້ໃຫ້ມັນໄດ້ທີ່ສຸດກ່ອນ ກັບໄຟເຍືອງທາງ ນ້ຳປະປານີ້. ສະນັ້ນທຸກຢ່າງມັນຕາມມາເອງເນາະເຈົ້າທ່ານຜູ້ຊົມ. ປະຊາຊົນເຂົາເຈົ້າກະຢູ່ທາງສ້າງສາພັດທະນາ ຢູ່ທາງຂາຍ ຢູ່ທາງຂາຍ ໄປມາຫາສູ່ກັນ ກະເຄື່ອງຂອງໄປຮອດຈອດເຖິງໂດຍໄວ ມັນກະເງິນຄຳກໍເຂົ້າໄວ ປະມານນັ້ນ. ເສດຖະກິດມັນກໍຄ່ອຍດີຂຶ້ນແນ່ນອນ. ຖ້າຫາກວ່າເສັ້ນທາງບໍ່ສະດວກ ນ້ຳໄຟບໍ່ສະດວກນີ້ ການຂະຫຍາຍຕົວທາງດ້ານເສດຖະກິດນີ້ຢາກຊ້າເດ້ເນາະ ຢາກຊັກຢາກຊ້າ. ເຊັ່ນວ່າການຄ້າຂາຍ ການຂົນສົ່ງ ຄົນທີ່ເຂົາເຈົ້າ ນັກລົງທຶນຕ່າງຊາດເຂົາເຂົ້າມາລົງທຶນຢູ່ບ້ານເຮົາດຽວນີ້ ເປັນຫຍັງຈຶ່ງເພີ່ມຂຶ້ນຫຼາຍ? ເນື່ອງຈາກວ່າກ່ຽວກັບພື້ນຖານໂຄງລ່າງຂອງເຮົາເນາະ ກ່ຽວກັບການຄົມມະນາຄົມຂອງລາວດຽວນີ້ ນັບມື້ນັບດີຂຶ້ນ. ດຽວນີ້ເຮົາກໍມີເກືອບເບິດທຸກຊ່ອງທາງ ບໍ່ວ່າຈະເປັນທາງນີ້ແຫຼະເນາະ ທາງນ້ຳນີ້ ດຽວນີ້ເຮົາກໍມີທະເລແລ້ວເດ້. ເຮົາຖືຫຸ້ນ 60 ຫວຽດນາມຖືຫຸ້ນ 40 ຢູ່ທີ່ອັນນ່າ ທ່າເຮືອນ້ຳເລິກວຸງອ່າງຫັ້ນນະເຈົ້າ. ສສ ຫວຽດນາມ ຫວຽດນາມກໍປັນທະເລໃຫ້ເຮົາໄດ້ໃຊ້ເດ້. ມີກຳປັ່ນເປັນຂອງຕົວເອງ ມີທ່າເຮືອເປັນຂອງຕົວເອງ. ເຮົາຖືຫຸ້ນຫຼາຍກວ່າຫວຽດນາມ ຫວຽດນາມເຂົາຊ່ວຍຊື່ໆເດ້ຫັ້ນນະເນາະ. ອັນນັ້ນກໍທາງທະເລເຮົາກໍມີແລ້ວເນາະ. ຕໍ່ມາແມ່ນຫຍັງບັດນີ້? ທາງອາກາດບັດນີ້ເຮົາກໍມີ ທາງສະໜາມບິນເຮົາກໍມີ ສະໜາມບິນນານາຊາດເຮົາກໍມີ ທາງນະຄອນຫຼວງວຽງຈັນ ບໍ່ແກ້ວ ຈຳປາສັກ ແລ້ວກໍຍັງມີສະໜາມບິນອີກຫຼາຍໆຢ່າງ ຫຼາຍບ່ອນພື້ນທີ່ ໄປມາໃນຂັ້ນພື້ນຖານໃນຂອບເຂດພາຍໃນປະເທດ. ນອກຈາກນັ້ນເຮົາກໍເວົ້າເລື່ອງເສັ້ນທາງເນາະເຈົ້າ. ເສັ້ນທາງດຽວນີ້ເຮົາກໍເລີ່ມດີຂຶ້ນຫຼາຍແລ້ວແຫຼະ ເສັ້ນທາງເຊື່ອມຈອດລະຫວ່າງປະເທດ ເຮົາກໍມີເຊື່ອມຈອດເສັ້ນທາງ R11 ນີ້ ສັ້ນທາງຊາຍແດນລາວໄທເນາະ ເຊື່ອມຕໍ່ກັນ ແລ້ວກະມີຂົວມິດຕະພາບລາວໄທນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເດ້ ນີ້ນະ ຈະເພີ່ມຂຶ້ນອີກນະເຈົ້າທ່ານຜູ້ຊົມ. ແລະ ນອກຈາກນັ້ນກະມີທັງຫຍັງອີກ ມີການອັນຄົມມະນາຄົມທາງລະບົບລາງເຮົາມີອີກເນາະ. ແຕ່ກີ້ມີພຽງແຕ່ 1 ກິໂລແມັດເທົ່ານັ້ນ ວຽງຈັນປະເທດລາວເຮົາ ດຽວນີ້ມີເທົ່າໃດ ໄປຮອດພຸ້ນ ບໍ່ເຕັນພຸ້ນເນາະ ມັນກະ 400-500 ກິໂລແມັດແມ່ນບໍ່ ທ່ານຜູ້ຊົມ. ມາບວກກັບທາງລົດໄຟລາວໄທອີກ ເພີ່ມຂຶ້ນເຂົ້າມາອີກ 7.5 ບວກ 1 ເປັນ 8.5 ກິໂລແມັດ ນັບຕັ້ງແຕ່ຝັ່ງທ່ານາແລ້ງມາຈົນຮອດສະຖານີຄຳສະຫວາດ ລະບົບລາງເຮົາກໍມີ ມັນກໍດີຂຶ້ນເບິດ ຕ່າງແຕ່ວ່າດຽວນີ້ກ່ຽວກັບເລື່ອງລະບົບການຂົນສົ່ງ ໂດຍສະເພາະແມ່ນຖະໜົນຫົນທາງຂອງເຮົານີ້ ມັນຍັງບໍ່ທັນໄດ້ຕອບໂຈດໄດ້ ເຊັ່ນວ່າເສັ້ນຖະໜົນ 13 ເໜືອເນາະ ເຈົ້າທ່ານຜູ້ຊົມ 13 ເໜືອນີ້ ແມ່ນມັນດີຮອດແຕ່ພຽງໂພນໂຮງ ໄກນັ້ນໄປກໍແມ່ນພໍໃຊ້ໄດ້ ແຕ່ວ່າຄ່ອນຂ້າງຍາກ ຄັນເດີນທາງກໍແມ່ນໃຊ້ເວລາດົນນານເນາະເຈົ້າ. ສ່ວນ 13 ໃຕ້ນີ້ກໍຍັງມາຂ້ອງຄາຢູ່ບ່ອນແຖວທາງອັນນ່າ ກິໂລແມັດ 21 ໄປຮອດ 78 ບໍ່ ຮອດແຖວທາງເມືອງປາກງື່ມນີ້ນະເຈົ້າ. ອັນນັ້ນກໍຖືວ່າຍັງຄົງຍາກ ຖ້າຫາກເພິ່ນສ້າງແລ້ວ ແຕ່ວ່າຊິສ້າງແນ່ນອນແຫຼະ ເພິ່ນເຄຍພື້ນທີ່ຢູ່ຕອນນີ້ກໍຊິເຮັດຫັ້ນແຫຼະ ແຕ່ວ່າຖ້າຫາກສ້າງແລ້ວນີ້ກໍ 13 ໃຕ້ນີ້ກໍຈະສະດວກຫຼາຍນະເນາະ. ສ່ວນ 13 ເໜືອລົງຂຶ້ນ ນັບແຕ່ໂພນໂຮງໄປນີ້ ເຮົາຍັງບໍ່ທັນຮູ້ຊັດເຈນ ຮູ້ແຕ່ວ່າຄ່າວໆ ໄດ້ຍິນຂ່າວມາຢູ່ວ່າຈະມີການສ້າງຕໍ່ຢູ່ ແຕ່ເຮົາກໍບໍ່ຮູ້ວ່າປານໃດ ມື້ໃດລົງມືກໍມື້ນັ້ນລະເຮັດ ປະມານນັ້ນ ເຮົາບໍ່ມີຂໍ້ມູນຊັດເຈນ. ສະນັ້ນກໍເບິ່ງໆໄປນຳກັນເນາະເຈົ້າທ່ານຜູ້ຊົມ. ນີ້ກ່ຽວກັບເລື່ອງການສ້າງສາພັດທະນາຢູ່ບ້ານເຮົາ. ອີກຢ່າງໜຶ່ງ ໃນປີ 2026 ໃນປະເທດລາວກະແມ່ນຈະຫຼຸດພົ້ນແບບຖາວອນອອກຈາກປະເທດສະຖານະທີ່ພັດທະນາໜ້ອຍ ຫຼືວ່າດ້ອຍພັດທະນາ ກະເອົາກຳລັງໃຈ ເປັນກຳລັງໃຈຊ່ວຍປະມານນັ້ນ. ໂອ້ ເວົ້າຫຼາຍ ຍ່າງຮອບໜຶ່ງນີ້ໄກເຕີບ ມັນຮ້ອນແດ່ ໃຄແຕ່ມີລົມພັດ ສັງເກດເບິ່ງຕົ້ນພ້າວທ່ານຜູ້ຊົມ. ແບບນັ້ນແຫຼະ ຕ່າງປະເທດເຂົາກໍມາ ເຂົາມັກຢູ່ເຂດນີ້ຫຼາຍເດ້ ຕ່າງປະເທດ ໂດຍສ່ວນໃຫຍ່ເລີຍແມ່ນຕ່າງປະເທດຫຼາຍ. ຊ່ວງບ່ອນເກີດນ້ຳຖ້ວມແຕ່ກີ້ ທາງລົງໄປບໍ່ ແຖວຈີນາຍໂມ້ຍລົງໄປ ມີແຕ່ເຮືອນຄົນຕ່າງປະເທດເຂົາມາເຊົ່າຢູ່ເນາະ ພວກອົງການຈັດຕັ້ງສາກົນ ແລ້ວກໍມາເປັນອາຈານສອນຫຍັງແດ່ ຫຼາຍໆເນາະ ຫຼາຍໆເຂດ ມັນມີຄົບ ເຂົາມັກແຄມຂອງນີ້ແຫຼະ. ຖືວ່າຄົນລາວເຮົາກໍໄດ້ຜົນປະໂຫຍດຈາກການໃຫ້ເຊົ່າຈາກຕ່າງປະເທດ ກໍໄດ້ຮັບເງິນໄປເນາະ ກໍດີໄປສຳລັບຜູ້ທີ່ມີມູນມັງສັງຂະຍາ ມີເຮືອນມີຊານ ມີດິນມີດອນ ກໍດີໄປ. ໂອ້ຍ ຮ້ອນອີກແລ້ວທ່ານຜູ້ຊົມ ຮ້ອນລະ ດຽວຊິຊູມໃຫ້ເບິ່ງເອົາຊະ ວ່າຊິຍ່າງຕໍ່ໄປຮອດພຸ້ນກໍຄືຊິໄກ ເພາະວ່າເຮົາຈອດລົດໄປມັນໄກເຕີບເດ້ນີ້ ເຮົາຈອດລົດພຸ້ນແຫຼະ ບ່ອນເຮົາຂຶ້ນມາເມື່ອກີ້ພຸ້ນນະ ຍ່າງບວກກັບໄປກັບມານີ້ກໍຊິບໍ່ໄດ້ປະມານ 2-3 ຫຼັກແລ້ວບັດນີ້ ເຮົາຊິຊູມໃຫ້ເບິ່ງເດີ ມົວແຕ່ເວົ້າເລື່ອງອັນນ່າ ກ່ຽວກັບຄົມມະນາຄົມບ້ານເຮົາ ຈົນລືມໄປວ່າເຮົາມາຮອດໃສ ວ່າເຮົາມາຮອດໃສແລ້ວຕອນນີ້. ໂອເຄເນາະ ເອົາ ສຳລັບແສງແດດມັນຕອບໃສ່ໂທລະສັບນີ້ ເຮົາບໍ່ຄ່ອຍເຫັນ ນີ້ເນາະ ເຈົ້າທ່ານຜູ້ຊົມເນາະ ເຫັນຈັ່ງໃດກໍປະມານນັ້ນແຫຼະ ກະໂດຍລວມແລ້ວຕາຝັ່ງກັນເຈື່ອນນີ້ກໍຄ່ອນຂ້າງແບບວ່າເກືອບສົມບູນແບບແລ້ວເນາະ ເຈົ້າທ່ານຜູ້ຊົມ ເກືອບສົມບູນແບບແລ້ວ ແລະ ຍັງແຕ່ຖະໜົນຫົນທາງນີ້ຍັງບໍ່ທັນໄດ້ປູຢາງເທື່ອເນາະ ແລະກະມີການປັບໜ້າດິນ ພຸ້ນເຂົາເຈົ້າເຮັດຢູ່ພຸ້ນເນາະ ສັງເກດເບິ່ງລົດເດີ ເຮັດແຕ່ພຸ້ນມາ ເຮົາກໍບໍ່ຮູ້ດອກວ່າເປັນຫຍັງຄືເຮັດແຕ່ພຸ້ນອີກ ເມື່ອກີ້ນີ້ເຮັດຢູ່ຊ່ວງນີ້ ເປັນຫຍັງຄືບໍ່ເປັນຊ່ວງໃຜຊ່ວງມັນໄປເລີຍ ໃຫ້ມັນແລ້ວໄວໆ ຈະໄດ້ສວນຍາມຝົນອີກລະ ເປັນຫ່ວງ ດ້ວຍຄວາມເປັນຫ່ວງນີ້ນີ້ ສວນຍາມຝົນນີ້ລະ ຝົນຕົກມາອີກ ຫຍຸ້ງອີກ ລະໄດ້ຢຸດໄດ້ໂຈະໄປອີກ ໂອ້ຍເນາະ ກັບຖະໜົນຢູ່ແຄມຖະໜົນ BRT ເພິ່ນຢູ່ແຖວຖະໜົນອີ່ຫຍັງກໍລືມຊື່ລະ ແຖວວັດອິນແປງຫັ້ນນະ ໂອ້ຍເນາະ ມັນກໍບໍ່ໄດ້ໄກປານໃດ ແຕ່ວ່າການສ້າງນີ້ກໍຄ່ອນຂ້າງຢາກຊ້າໜ້ອຍໜຶ່ງເດ້ນີ້ ຫຼືວ່າມັນເປັນຍ້ອນສິ່ງກີດຂວາງບໍ່ນີ້ ເຮົາກໍບໍ່ຮູ້ເນາະ. ເອົາ ຈັ່ງໃດກໍຂໍໃຫ້ພັດທະນາ ແລະກໍສ້າງໃຫ້ໄດ້ ເພາະວ່າລົດມັນກໍຕິດຂັດແດ່ເນາະ ໃຊ້ເສັ້ນທາງອື່ນ ປະມານນີ້ ເຈົ້າທ່ານຜູ້ຊົມເຫັນເນາະ. ໂອເຄ ສຳລັບອັນນ່າ ການທີ່ເຮົາມາອັບເດດມື້ນີ້ເນາະ ຢູ່ນີ້ ດຽວເຮົາຈະໄປຍ່າງກັບຄືນໜ້ອຍໜຶ່ງ ແລ້ວເຮົາກໍຊິໄປຊູມເບິ່ງຕົວເມືອງເຂດຝັ່ງນັ້ນໃຫ້ທ່ານຜູ້ຊົມໄດ້ເບິ່ງຕື່ມອີກເນາະ. ບໍ່ແມ່ນຝັ່ງນັ້ນ ເຂດຝັ່ງເຮົານີ້ແຫຼະ ຕັ້ງແຕ່ວ່າຢູ່ຈຸດເບື້ອງນັ້ນຫັ້ນນະເຈົ້າ. ທ່ານຜູ້ຊົມ ເຮົາກໍມາເບິ່ງໃນຮູບໂໝດຊູມ ທຳອິດກໍວ່າຊິຍ່າງໄປຮອດພຸ້ນລະ ບໍ່ໄຫວ ຍ່າງກັບໄປກັບມາສ່ຳນີ້ກໍເມື່ອຍແລ້ວເດ້ນີ້ນະ. ອັນນີ້ແຫຼະຄົນບໍ່ໄດ້ອອກກຳລັງກາຍ ເນາະ ຄົນບໍ່ໄດ້ຫັດກ່າຍ ບໍ່ໄດ້ເຮັດໄຮ່ເຮັດນາ ບໍ່ໄດ້ຫຍັງພຸ້ນແຫຼະ. ແຕ່ວ່າກໍບໍ່ໄດ້ສະໜຸກແລ້ວລະທ່ານຜູ້ຊົມ. ນີ້ເນາະ ອ້າວ ໂອເຄ ກໍຄືຈຸດທ່າເຮືອຫຼັກ 4 ອີກເທື່ອໜຶ່ງເຈົ້າ ທ່າເຮືອຫຼັກ 4. ເຂົ້າມານີ້ກະເປັນແຖວທາງດອນຈັນພາເຣດ. ທີ່ຈິງເຮົາກາຍມາແລ້ວບາງກີ້ ຕຶກອາຄານໜຶ່ງເນາະ. ອັນນີ້ກະແມ່ນທີ່ເຫັນເປັນຈອມຢູ່ຫັ້ນກະແມ່ນໂຮງໝໍມະໂຫສົດເດີເຈົ້າ. ເຟສ 1 ເຟສ 2 ແລ້ວເນາະ ຍັງເຟສ 3 ເຟສ 4 ເຟສ 3 ຍັງມີຕິເຟສ 3. ກ່ຽວກັບເລື່ອງຫຼັງຄາ ເປັນຫຍັງຄືເປັນຈັ່ງຊີ້ຫຼັງຄາ? ປະເພດພວກແບບນີ້ນະ ມັນເປັນມັກສ້າງແບບສະໄຕແບບລາວເຮົາເດ້ ຮູບຊົງລາວເຮົາເນາະ ຄິດງ່າຍໆ. ແຕ່ວ່າຕຶກໂຕໂມເດີນແທ້ກໍຫາກມີ ປະມານນັ້ນແຫຼະ ຫາກມີຢູ່. ແຕ່ວ່າເຂດນີ້ກະອາຊຽມວິລລາ ບ່ອນຮັບແຂກປະມຸກລັດຊ່ວງອາເຊັມເນາະ ກອງປະຊຸມອາເຊັມທີ່ລາວເປັນເຈົ້າພາບ ປະມຸກລັດມາ. ໄປດຽວມາເຫັນແຖວນີ້ກໍແມ່ນເຂົ້າໄປແຖວທາງທ່າວັດຈັນເບິດແລ້ວນີ້ນະ ເຂດໄປນີ້ເນາະ ໜອງດ້ວງ ທ່າວັດຈັນ ໜອງດ້ວງ ເລິກເຂົ້າໄປພຸ້ນເນາະ. ອັນນີ້ເຮົາມາ ນີ້ກໍຍັງແມ່ນເນາະ ຕຶກນີ້ກໍຍັງແມ່ນ ຕຶກນີ້ແມ່ນເປັນອັນ ອາມາລິໂຮເທວ. ອໍ ເດັກນ້ອຍເຂົາມາຂີ່ລົດແຄມຂອງແບບຍົກລໍ້ຍົກລໍ້ ຈັ່ງໃດກໍເຈັບເປັນແລ້ວເນາະ ອຸກໃຈນຳເດ້. ບາດນີ້ຈັ່ງ ນີ້ຈະແມ່ນຝັ່ງສີຊຽງໃໝ່ ເພາະວ່າມັນເປັນອັນນັ້ນ ມັນເປັນຄືມຶບຢູ່ຫັ້ນນະເນາະ. ບໍ່ແມ່ນລະເນາະ ເປັນອຳເພີເພິ່ນເນາະ ອຳເພີສີຊຽງໃໝ່ເນາະ ອຳເພີສີຊຽງ ຄວາມສູງ. ຕອນນີ້ເຮົາກໍລົງມາຢູ່ທີ່ຊັ້ນທີ 2 3 4 ສີ່ຫ້າຊັ້ນຄຳເທິງອັນນັ້ນ ສູງເດ້ເຈົ້າ ທ່ານຜູ້ຊົມ ສູງເດີ ສຸດຍອດເນາະ ແບບນີ້ແຫຼະ ໝັ້ນຄົງດີ. ມັກການອອກແບບເພິ່ນ ລົງມາຊັ້ນຈ້ຳນ້ຳເລີຍນີ້ ກໍແມ່ນເພິ່ນເອົາກ້ອນຫີນ ກ້ອນຫີນໃຫຍ່ ເປັນກ້ອນໃຫຍ່ໆໆໆ ວາງໆໆໆ ລຽບຕາມແຄມຝັ່ງ. ເວລານ້ຳມັນຂຶ້ນ ມັນກໍຈະບໍ່ເຊາະເນາະ ຂຶ້ນໄປປຶບ ຂຶ້ນມາແລ້ວກໍມາເຈີອີກຊັ້ນໜຶ່ງ ກໍມີກ້ອນຫີນບົດແລ້ວ ບາດນີ້ບົດ ບໍ່ເຖິງຂະໜາດໃຫຍ່ຫຼາຍ ບົດອີກແບບໜຶ່ງຂຶ້ນມາເນາະ. ນ້ຳຂຶ້ນຮອດພຸ້ນ ນ້ຳຂຶ້ນອີກ ປັບ ຂຶ້ນໄປສຶກ ໄປທາງນັ້ນ ບາດນີ້ເປັນບ່ອນສານຕະແກງໃສ່ກ້ອນຫີນເດ້ບາດນີ້ເນາະ. ເປັນບ່ອນກ້ອນຫີນ ຂຶ້ນໄປເທິງນຳອີກແບບໜຶ່ງ ແບບນີ້ ຂຶ້ນໄປພຸ້ນອີກ ເປັນດິນບລັອກບາດນີ້ນະ. ຖືວ່າໂອເຄນະເຈົ້າທ່ານຜູ້ຊົມ ການອອກແບບເພິ່ນສຸດຍອດ ຄັກແບບນີ້ ມາດຕະຖານແທ້. ເຈົ້າທ່ານຜູ້ຊົມ ຕອນນີ້ແອດມິນເອງກະໄດ້ມານັ່ງຢູ່ແຄມແມ່ນ້ຳຂອງແທ້ໆລະເນາະ. ມານັ່ງຢູ່ແບບນີ້ນະ ຮູ້ສຶກແບບສະບາຍໃຈເນາະ ສະບາຍໃຈ ລະບາຍແມ່ນ້ຳຂອງ. ຄົນລາວເຮົາເກີດສ່ວນໃຫຍ່ ແມ່ນວ່າລຽບຕາມແຄມແມ່ນ້ຳຂອງນີ້ ນັບຕັ້ງແຕ່ຊາຍແດນເນາະ ພື້ນທີ່ຂອງບ້ານເຮົາບໍ່ມີທະເລເດ້ ກໍມີແຕ່ແມ່ນ້ຳຂອງແບບນີ້ ແຕ່ເໜືອຈົນລົງຮອດໃຕ້ ຮອດສີພັນດອນ ຂອນແກ່ນພຸ້ນແຫຼະ ຮອດແຖວລີພອກລີພີພຸ້ນແຫຼະ ນ້ຳນີ້ກໍໄປຕົກພຸ້ນເບິດແຫຼະເນາະ. ສະນັ້ນ ແມ່ນ້ຳຂອງນີ້ແມ່ນເປັນຈຸດທີ່ແມ່ນ້ຳ ເອີ້ນວ່າເປັນເສັ້ນເລືອດອີກກໍວ່າໄດ້ ຫຼໍ່ລ້ຽງຊີວິດຂອງຄົນລາວ ແລະກະທັງສອງຟາກຝັ່ງ ຝັ່ງນັ້ນພ້ອມ ມາຫຼາຍເຊັ່ນຄົນ ຫຼາຍຍຸກຫຼາຍສະໄໝ ອາໄສແມ່ນ້ຳຂອງເປັນບ່ອນທຳມາຫາກິນ ໃນການໄປມາຫາສູ່ກັນນີ້ກະແມ່ນ. ສະນັ້ນກະປົກປັກຮັກສາຮ່ວມກັນ ໃຫ້ໃຊ້ເກີດຜົນປະໂຫຍດສູງສຸດ ບໍ່ແມ່ນແຕ່ລຸ້ນເຮົາ ສືບຕໍ່ລຸ້ນຕໍ່ໆໄປເນາະ. ສະນັ້ນກະ ປະເພດພວກພລາສຕິກ ຂີ້ເຫຍື້ອ ຂີ້ເຫຍື້ອຫຍັງຕ່າງໆນີ້ກະ ໃຜມາທ່ອງມາທ່ຽວຫຍັງແລ້ວກະຢ່າຊິຖິ້ມລົງແມ່ນ້ຳເດີ ຮັກສາຊ່ວຍກັນເນາະ ຮັກສາຊ່ວຍກັນ. ຢ່າງໜ້ອຍເຮົາບໍ່ເຮັດຮົກເຮັດເຮືອ ບໍ່ຖິ້ມຊະຖິ້ມຊາຍ ມັນກະເຮັດໃຫ້ຈິດໃຈເຮົາເບີກບານສະບາຍ. ແຕ່ຫາກວ່າເຮົາຖິ້ມລົງໄປນີ້ ໂດຍທີ່ເຈດຕະນານີ້ ມັນອາດຈະຕິດ ພາບຈະຕິດເຮົາໄປຕະຫຼອດໄປກໍມີ ໃນທາງທີ່ບໍ່ໂອເຄ. ແລ້ວກໍຝາກໄວ້ເຈົ້າທ່ານຜູ້ຊົມ ຮັກສານ້ຳຮ່ວມກັນ ໃຊ້ຮ່ວມກັນ. ໂອເຄ ໂອ້ ບັນຍາກາດສຸດຍອດເລີຍເຈົ້າທ່ານຜູ້ຊົມ. ໃຜທີ່ແບບວ່າມີແນວຄິດລັກສະນະແບບວ່າຢາກຜ່ອນຄາຍ ເຖິງວ່າຈະມີແສງແດດແດ່ ດອກຈຳປານັ້ນຫຼື ໄດ້ຍິນແຕ່ຊື່ຍັງຫອມ ຫຼັບຕານຶກດົມດອມ ຍັງຫອມໄປຮອດຫົວໃຈ ຍ້ອນດວງຈຳປາເຈົ້າເປັນບຸບຜາມາລາຍິ່ງໃຫຍ່ ຄົນລາວທຸກຫົວໃຈ ໃສ່ຊື່ຄວາມໝາຍຕໍ່ກັນ ເບິ່ງເຈົ້າຍາມຂ້ອຍເຫງົາ ກໍເຫັນບ້ານເຮົາໃນໃຈ ເປັນໜ້າທ້ອງທົ່ງໄພ ທິວເຂົານ້ອຍໃຫຍ່ສູງຊັນ ເຫັນໜ້າພີ່ນ້ອງລົງອາບນ້ຳຂອງ ຮ້ອງລຳຢອກກັນ ຍິນສຽງແຄນເປົ່າຈັນ ຄືໄດ້ເມືອຢາມບ້ານເຮົາ ເມືອຢູ່ບ້ານເຂົາ ໝາເນົ່າຢູ່ໃນປ່າດົງ ກິ່ນຈຳປາມາເອີ້ນ ບອກຂ້ອຍໃຫ້ຄິດຮອດລາວ ຄັນຢູ່ດີມີແຮງ ໃຫ້ເຈົ້າແຍງແສງດາວ ຖ້າດາວເພັດຍັງຢູ່ກາງເຮົາ ແຜ່ນດິນລາວຍັງຫຼໍ່ ດອກຈຳປາເຈົ້າເອີຍ ບອກເລີຍລູກລາວຄົນນີ້ ບໍ່ມີສັກນາທີ ຊິລືມແຜ່ນດິນແມ່ພໍ່ ຝາກດວງຈຳປາ ນ້ຳຕາແທ່ນາໄປຮອດຄົນຫຼໍ່ ວ່າຂ້ອຍຢາກກັບເມືອພໍ້ ຂໍອາບນ້ຳຂອງດ້ວຍກັນ. ຢູ່ບ້ານເຂົາ ໝາເນົ່າຢູ່ໃນບ້ານຄົນ ກິ່ນຈຳປາມາເອີ້ນ ບອກຂ້ອຍໃຫ້ຄິດຮອດລາວ ຄັນຢູ່ດີມີແຮງ ໃຫ້ເຈົ້າແຍງແສງດາວ ຖ້າດາວເພັດຍັງຢູ່ກາງເຮົາ ແຜ່ນດິນລາວຍັງຫຼໍ່ ດອກຈຳປາເຈົ້າເອີຍ ບອກເລີຍລູກລາວຄົນນີ້ ບໍ່ມີສັກນາທີ ຊິລືມແຜ່ນດິນແມ່ພໍ່ ຝາກດວງຈຳປາ ນ້ຳຕາແທ່ນາໄປຮອດຄົນຫຼໍ່ ວ່າຂ້ອຍຊິກັບເມືອພໍ້ ໃຫ້ລໍຟັງ. ທ່ານຜູ້ຊົມ ເຮົາມານັ່ງຢູ່ນີ້ຈົນວ່າຕາເວັນຕົກດິນ ມານັ່ງເບິ່ງຕາເວັນຕົກດິນຢູ່ແຄມຝັ່ງແມ່ນ້ຳຂອງ ຢູ່ນີ້ແມ່ນຢູ່ແຖວພັນໝັ້ນເດີເຈົ້າ ແຄມທ່າພັນໝັ້ນ ໄປເບື້ອງນັ້ນກໍແມ່ນອຳເພີສີຊຽງໃໝ່ ໜອງຄາຍເນາະ. ຕາເວັນຕົກດິນເບິ່ງແລ້ວງາມໆ ເຮົາມາສູດດົມເອົາອາກາດບັນຍາກາດ ຄ່ອນຂ້າງແບບໄດ້ອາລົມຂະໜາດ ຈ້າ ທ່ານຜູ້ຊົມ ໄດ້ຟີລຂະໜາດ ຄວາມຮູ້ສຶກແບບຄັກໆ. ທຳອິດກໍຮ້ອນແດ່ ຕອນຈະເວັນໆແດ່ ມາຕອນຄ່ຳມາ ຄ່ຳມາລົມພັດເຢັນສະບາຍສະບາຍ ແບບບວກກັບບັນຍາກາດເຈົ້າ ຈະແມ່ນງາມທ່ານຜູ້ຊົມ. ດອກຈຳປານັ້ນຫຼື ໄດ້ຍິນແຕ່ຊື່ຍັງຫອມ ຫຼັບຕານຶກດົມດອມ ຍັງຫອມໄປຮອດຫົວໃຈ ຍ້ອນດວງຈຳປາເຈົ້າເປັນບຸບຜາມາລາຍິ່ງໃຫຍ່ ຄົນລາວທຸກຫົວໃຈ. ສື່ຄວາມໝາຍຕໍ່ກັນ. ເບິ່ງເຈົ້າຍາມຂ້ອຍເຫງົາ ກໍເຫັນບ້ານເຮົາໃນໃຈ ເປັນນາທົ່ງພົງໄພ ທິວເຂົານ້ອຍໃຫຍ່ສູງຊັນ ເຫັນໜ້າພີ່ນ້ອງລົງອາບນ້ຳຂອງ ຮ້ອງລຳຢອກກັນ ຍິນສຽງແຄນເປົ່າຈັນ ຄືໄດ້ເມືອຢາມບ້ານເຮົາ ເມືອຢູ່ບ້ານເຂົາ ໝາເນົ່າຢູ່ໃນບ້ານເພິ່ນ ກິນຈຳປາມາເອີ້ນ ບອກຂ້ອຍໃຫ້ຄິດຮອດລາວ ຄັນຢູ່ດີມີແຮງ ໃຫ້ເຈົ້າແຍງແສງດາວ ຖ້າດາວເພັດຍັງຢູ່ກາງເຮົາ ແຜ່ນດິນລາວຍັງລອ ດອກຈຳປາເຈົ້າເອີຍ ບອກເລີຍລູກລາວຄົນນີ້ ບໍ່ມີສັກນາທີ ຊິລືມແຜ່ນດິນແມ່ພໍ່ ຝາກດວງຈຳປາ ນ້ຳຕາແທນາໄປຮອດຄົນຫຼໍ່ ວ່າຂ້ອຍຢາກກັບເມືອພໍ້ ເພາະອາບນ້ຳຂອງດ້ວຍກັນ.